ເຮົາມາມື້ນີ້ນະ ເຮົາຊິມາຖາມໂຕນີ້ເດ້ນີ້ ວ່າຊິໃຫ້ມ້າງເຮືອນກ່ອນ ພ້ອມຢູ່ບໍ່? ໂດຍ. ເພາະວ່າມ້າງອອກແລ້ວ ບາງເທື່ອນ້າບ່າວອາດຈະໄດ້ປັບທີ່ດິນໂຕນີ້ໃຫ້ໃໝ່ຫັ້ນນະ ແນະນຳບອກລາວວ່າ ໃຫ້ທາງຄອບຄົວເຂົ້າໃຈນຳກັນຫັ້ນແຫຼະ ວ່າເພິ່ນຊິມາປຸກເຮືອນໃຫ້ ແລ້ວກະຈະໄດ້ມ້າງຫຼັງນີ້ຫັ້ນນະ ຢ້ານວ່າລູກເຕົ້າລາວບໍ່ພໍໃຈນີ້ກໍເປັນໄປໄດ້ເດ້. ແມ່ຕັ້ງມາ ໄປລູກ ຂຶ້ນໄປເບິ່ງຢູ່ຫະ ຄັນວ່ານັ້ນກໍຈະໄດ້ເຄຍມື້ອື່ນເນາະ. ແມ່ນ. ຫັກບໍ່ບັນໄດ? ໂອ້ ພ້າວນີ້ເນາະ ຊິບໍ່ຫຼົ່ນລົງແດ່ບໍ່ ຈັກໜ່ວຍຈັກໃດນີ້ ພໍໄດ້ກິນນີ້. ໂອ້ຍເນາະ ເບິ່ງ ຍາວນີ້ເນາະ ເຮົາບໍ່ຈັກ 30 ແມັດ ສູງນີ້ເນາະ ນີ້ເນາະ. ຖືວ່າໃນໝູ່ບ້ານນີ້ກໍມີຫຼາຍຕົ້ນຫຼາຍກົກຢູ່ເດ້ນີ້ພີ່ນ້ອງເນາະ ແຕ່ວ່າໝາກກໍພໍໄດ້ກິນຢູ່ ໝາກນີ້ໃຫຍ່ ຊ່ຳຮອດໜ່ວຍກະບຸງພຸ້ນເນາະ. ເອົາ ກໍຖືວ່າເປີດພາບມາພີ່ນ້ອງເນາະ ຂຶ້ນມາລອບນີ້ກໍເຮົາມາຕິດຕາມນຳກັນເນາະ ສຳລັບເຄສຂອງທາງນ້ອງເພິ່ນນີ້ແຫຼະພີ່ນ້ອງ ນ້ອງດາລາເນາະ ທີ່ເຮົາວ່າຈະຕິດຕາມເລື່ອງສ້າງປຸກບ້ານເຮືອນຊານໃຫ້ເນາະ ກໍຖືວ່າມາເຖິງຂັ້ນນີ້ແລ້ວກໍຈະມາພູດມາຄຸຍກັບທາງຄອບຄົວລາວແລ້ວບັດນີ້ພີ່ນ້ອງເນາະ ເພາະວ່າໄມ້ນີ້ບໍ່ຊຽງກໍໄດ້ສັ່ງໄປແລ້ວນະພີ່ນ້ອງ ສັ່ງລໍແຄ່ວ່າບໍ່ຊຽງວ່າມາສົ່ງມື້ໃດກໍແມ່ນມື້ນັ້ນ ເພາະວ່າໄມ້ນີ້ມີພ້ອມສົ່ງ ກໍເລີຍວ່າຢາກມາພູດມາຄຸຍກັບທາງຄອບຄົວເຂົາເຈົ້າ ແລ້ວກໍເລື່ອງໝ່ອງຊິປຸກສ້າງນີ້ແຫຼະພີ່ນ້ອງ ໝ່ອງຊິປຸກສ້າງນີ້ ເພາະວ່າເຮົາຕ້ອງມ້າງອອກ ແລ້ວກໍໃຫ້ທາງຄອບຄົວເພິ່ນປຸກກະຕູບຢູ່ກ່ອນຊະເນາະ ເພາະວ່າທີ່ດິນກໍມີຈຳກັດຫັ້ນນະພີ່ນ້ອງເອີຍ ມ້າງອອກແລ້ວກໍ ເພາະເຮົາຊິປຸກໝ່ອງເກົ່າ ບາງເທື່ອອາດຈະໄດ້ເອົາລົດໄຖມາປັບ ຫຼືວ່າຈັ່ງໃດແຫຼະພີ່ນ້ອງ ດຽວພູດຄຸຍເບິ່ງນຳກັນອີກ ອັນນີ້ກໍພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມເນາະ. ມາວຽກງານໂຕນີ້ບັດນີ້ພີ່ນ້ອງ ຕິດຕາມເບິ່ງນຳກັນ ຢູ່ບໍ່ເນາະ? ຢູ່. ໂດຍ ພໍດີໃຫ້ທາງນ້ອງແນັດເປັນມືກ້ອງໃຫ້. ອັນນີ້ມາກໍໄດ້ ດຽວຊິຖາມເຈົ້າຫັ້ນລະ ຄືງຽບແທ້ຊະ? ຢູ່ເຮືອນເດ້. ຢູ່ເຮືອນບໍ່? ແມ່ນ. ໄປຊະ ມາເບິ່ງ ດິນລາວນີ້ຮອດໃສຊະນີ້? ແຖວນີ້. ໄປນີ້ບໍ່? ແມ່ນ. ອັນເທິງຜູ້ພີ້ບໍ່ແມ່ນເນາະ? ແມ່ນ. ອັນນີ້ທາງເດ້. ອັນນີ້ທາງລົງມານີ້ ນີ້ເນາະ? ແມ່ນ. ໂອ້ ໃສເອີ້ນລາວລົງມາພີ້ຢູ່ຫັ້ນ ດາລາ ຢູ່ເຮືອນລາວ. ເທິງເຮືອນບໍ່? ອັນ ປົດຢູ່ໃນ ດອສຢູ່ໃນ ລົງມາພີ້ ລົງມາເບິດຫັ້ນແຫຼະ. ອັນອ້າຍນ້ອງກໍຢູ່ນຳກັນເບິດບໍ່? ອາກີອ້າຍໜູຍາແຕ່ ມາກັບອ້າຍໄໝ? ບໍ່ລະບໍ່? ມີແຕ່ແມ່ກັບນ້ອງນີ້ບໍ່? ແມ່ນ. ແຕ່ວ່າຄຸຍກັບສອງຄົນນີ້ກໍໜ້າຈະໂອເຄແລ້ວເນາະ? ແມ່ນ. ແສງກໍເມື່ອຍອາແປໜູ. ເອົາ ລົງມາພີ້ກ່ອນ ມາພີ້ລູກ ມາຢືນພີ້ກ່ອນ. ຢ້ານແຕ່ຊານຫັ້ນແຫຼະນີ້ ເບິ່ງເດີ. ໂອ້ ເບິ່ງໄປເບິ່ງມາວ່າຄືຍັງຜູ້ສາວຢູ່ເດ້ ລາວກໍເນາະ. ແມ່ນ ຜູ້ສາວແຫຼະ. 30 ປີໜຶ່ງບໍ່ຈັກດອກອັນນີ້. ພີ້ ມາພີ້ ເນີຍ ເອົາໄປ ພີ້ ມາພີ້ ຊິໄປນັ່ງໃສນະ. ເອົາ ສະບາຍດີທາງອັນພີ່ນ້ອງກ່ອນເນາະ ຍົກມືສະບາຍດີເພິ່ນກ່ອນລູກ. ສະບາຍດີ. ໂດຍ ເອົາ ອັນນັ້ນເດີ ບັດນີ້ເຮົາມາຫາກັນເດີ ໄປມາຫາສູ່ ຍົກມືສະບາຍດີກ່ອນເດ້ ບັດນີ້ເດີ ບໍ່ໃຫ້ຍ່າງເຂົ້າປ່າເດ້ເດີ. ອ້າຍເປີດ ເຫັນບໍ່ລູກ ອ້າຍເປີດກ້ອງມາໄດ້ຍົກມືສະບາຍດີໂລດເດີ. ໂດຍ. ໃຜມາກໍແລ້ວແຕ່ ທັງທີມງານອ້າຍມາ ຍົກມືສະບາຍດີເພິ່ນກ່ອນເນາະ. ເອົາລະ ໄປ ໂອເມສະບາຍດີ ຄັນແມ່ຮືມໄລ່ເຕີ. ແລະ ໃຫ້ທາງນ້ອງແນັດແນະນຳບອກກໍໄດ້ ເພາະວ່າມັນຈະເປັນຜົນດີສຳລັບທາງຄອບຄົວລາວນະ. ແມ່ນ. ເນາະ ບໍ່ງົງແລ້ວບໍ່ເນາະ? ໂຕນັ້ນ ເອົາ ກະຈັ່ງໃດພີ່ນ້ອງເອີຍ ດຽວໃຫ້ທາງນ້ອງແນັດ ແລ້ວກະແນະນຳບອກລາວນຳເດີລູກເດີ. ໂດຍ. ອັນນ່າ ເຮົາມາມື້ນີ້ນະ ເຮົາຊິມາຖາມໂຕນີ້ເດ້ນີ້ ວ່າຊິໃຫ້ມ້າງເຮືອນກ່ອນ ພ້ອມຢູ່ບໍ່? ໂດຍ. ເພາະວ່າມ້າງອອກແລ້ວ ບາງເທື່ອນ້າບ່າວອາດຈະໄດ້ປັບທີ່ດິນໂຕນີ້ໃຫ້ໃໝ່ຫັ້ນນະລູກ ປັບແບບວ່າໃຫ້ມັນພຽງ ຈັ່ງປຸກເຮືອນມັນຈັ່ງງາມເນາະ. ອັນນີ້ຈ່ອຍໆ ປ້າ ຈຸເກມຳ. ປັບແລ້ວກະອັນ ບາດນີ້ເລື່ອງທີ່ຫຼັບທີ່ນອນຫັ້ນແຫຼະ ມ້າງອອກແລ້ວຕ້ອງປຸກກະຕູບຢູ່ເອົາແລ້ວບາດນີ້ ໄດ້ຢູ່ບໍ່? ໂດຍ. ມ້າງເອົາໂຕນີ້ແຫຼະ ສັງກະສີ ເອົາໄມ້ເກົ່າມານີ້ແຫຼະ ປຸກກະຊິແມ່ນຢູ່ເທິງໂຊນພຸ້ນບໍ່ ຫຼືວ່າແນວໃດເນາະ? ແມ່ນ. ຢູ່ມຸມໃດ? ດິນຮອດໃສຫັ້ນນະ? ຄາແລກກະໄດ້ ໂຕກີແມ່ນ. ໄປ ດຽວນ້ອງແນັດ ດຽວພາຄອບຄົວລາວຍ່າງເລາະເບິ່ງນັ້ນລະ ໃຫ້ພາພີ່ພານ້ອງເບິ່ງອັນທີ່ດິນເນາະ. ໂດຍ. ສະບາຍດີທັງພີ່ນ້ອງກ່ອນເນາະ. ສະບາຍດີ. ໂອ້ຍ ມື້ນີ້ມາເປັນລ່າມອີກພີ່ນ້ອງ ເພາະວ່າທາງນີ້ແຫຼະເນາະ. ໃສດິນຮອດໃສຫັ້ນນະ? ໃນ ຂັບລົດໃນ. ຮະ? ຂັບລົດ ຂັບໃນ ປະຕິຍຸງໄປໃນ. ໄປ ຍ່າງເລາະເບິ່ງຮອດໃສ. ໄປ ອໍ ຮອດພີ້ບໍ່ນະ? ໃຊ້ຫຼັກ ສົມມຸດຫຼັກນີ້ຢືນຢູ່ໝ່ອງເຈົ້ານີ້ບໍ່? ແມ່ນບໍ່ລູກ? ຢູ່ນີ້ບໍ່ຫຼັກແລ່ນນະ? ໂດຍ. ຫຶ? ເອົາດີໆໄດ໋ ຢ້ານວ່າບັດເຮົາເທື່ອໄດ້ປັບດິນໂດດ ຢ້ານເປັນດິນເຂົາເຈົ້າຫັ້ນນະ. ໂອ້ ຄັນວ່າດິນນ້ອຍພີ້ກະພໍດີແລ້ວນີ້ ເອົາດິນໂຕນີ້ຖົມລົງໄປພຸ້ນເລີຍເນາະ. ສວນຜັກນີ້ກໍຕ້ອງໂລະລ້າງເດ້ນີ້ ສົມມຸດຫັ້ນນະ ສົມມຸດຖ້າວ່າໄດ້ປັບ ແມ່ນບໍ່ ຮອດນີ້ບໍ່? ອີກຢ່າງກໍເຂົາບໍ່ໄດ້ຜິດດອກ ເພາະວ່າດິນແບບ ໄມ້ອ້າຍຢູ່ໃສບໍ່ ນຳເຈົ້າບໍ່ ໂຕນັ້ນ ໄມ້ເຫຍບໍ່? ຮະ ແມ່ນບໍ່? ຫານໄມ້ເຫຍແລ້ວພີ່ນ້ອງ. ນີ້ ອັນນີ້ໄມ້ ໃຄຢູ່ ມັນເວັນຢູ່. ບັດນີ້ໝ່ອງຫຼັກຫັ້ນເນາະ ໝ່ອງຫຼັກຫັ້ນນີ້ ບັດນີ້ດຶງຂຶ້ນມາຮອດໃສນະ? ຈູອາກີມເປຍ ເຂົາບໍ່ໄດ້ອັນນັ້ນ ເຂົາບໍ່ໄດ້ປູກຫຼັກຫັ້ນນະ ເຂົາບໍ່ໄດ້ປູກ. ໝ່ອງນີ້ບໍ່? ໝ່ອງນີ້ບໍ່? ບໍ່ລູກ ໝ່ອງທາງນ້ອງແນັດຢືນນີ້ ບັດນີ້ຂຶ້ນມາພີ້ເນາະ. ແມ່ນ. ໄຖລົງໄປພີ້ພີ່ນ້ອງ. ແຕ່ວ່າເຮົາອັນນີ້ຕ້ອງເອົາເຈົ້າຂອງອັນລົດອັນນີ້ແຫຼະ ວ່າເພິ່ນຊິເອົາເທົ່າໃດອັນນີ້ກະເນາະ. ຖ້າວ່າເພິ່ນເອົາລາຄາສູງນີ້ກະ ຫ້ວຍ ຈັ່ງວ່າກັນໄດ໋ນີ້ພີ່ນ້ອງ. ປະມານເທົ່າໃດເຈົ້າຄິດວ່າ? ນ້ອງລາມ. ໂອ້ຍ ປະມານ 2 ລ້ານບໍ່? ໄດ້ບໍ່? ໂອ້ 2 ລ້ານເນາະ. ແຕ່ບໍ່ຮູ້ຄືກັນ ຢ້ານມັນແພງກວ່ານັ້ນກໍມີ. ຫາກບໍ່ຮອດດອກ 2 ລ້ານ. ບໍ່ຮອດບໍ່? ບໍ່ຮອດ ລ້ານຫ້ານີ້ຊິບໍ່ໄດ້ຢູ່. ຄືວ່າເຫັນອັນນັ້ນນະ ບ່າວຂ້ອຍ ລາວດຸດແບບນີ້ຄືກັນ ແຕ່ວ່າ 2 ລ້ານພຸ້ນ. ຈັ່ງວ່າແຫຼະ ມາຄຸຍເບິ່ງ ຖ້າວ່າແພງເຮົາກໍບໍ່ເອົາເນາະ. ຫາເບິ່ງຫຼາຍເຈົ້າເບິ່ງ. ໄປຍ່າງໄປເບິ່ງໝ່ອງໃດຮອດໃສແດ່ ທີ່ດິນ ຍ່າງເລາະເບິ່ງຫັ້ນແຫຼະ. ມາເອື້ອຍ ມາພີ້. ກະໄຕເນຍ ກະຄາລະດີ ຄາລະດີ. ໄປ ໃຫ້ລາວພາ ໃຫ້ລາວຍ່າງພາເລາະເບິ່ງ. ໄປນຳກັນຫັ້ນແຫຼະ. ໄປກະເຈົ້າຂອງກະໄຕເດີກີ ພີ້ ມາພີ້ ໄປຕາມລູກເຈົ້າພີ້. ຄາແລະກະໄຕເມື່ອຍກໍໄມ່ສະດອຍ ກະອຽນເນາະ ປັບເນາະ ອີກຄຳວ່າ ໄວ້ຊິໄປຫ່າງລູກຫ່າງເຕົ້າ. ຄັນປັບບຶມລົດກິນເນາະ ປັບຫຍັງແຕ່ ສວນຜັກນີ້ ໂອ້ເນາະ ຄົນປູກໃໝ່ ຄັນວ່າມີປັບປຸງ. ໃສເກາະ ຮອດໃສເກາະ? ນີ້ຮອດຫົວນີ້ແຫຼະ. ພີ້ບໍ່? ຮອດພີ້ບໍ່? ແມ່ນ. ດຶງມາພີ້ເນາະ. ແມ່ນ. ຫົວຫັ້ນບໍ່? ແມ່ນ. ໂອ້ ກວ້າງ ໂອ້ ບັດປັບນີ້ງາມເດ້ນີ້ນະ. ງາມ. ບັດປັບດິນນີ້ ໂອ້ ຈັ່ງຊີ້ເລີຍໂລດແຫຼະນີ້ ດິນແບບນີ້ນະ. ຄັນວ່າເຮົາບໍ່ປັບນີ້ ມັນເບິ່ງມັນຄືບໍ່ກວ້າງ ຄືບໍ່ງາມ. ໂອ້ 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 ຫຍັງອັນນີ້? ໂອ້ ລະມັນກໍ ໃຊ່ອັນນ່າ ລູກຊາຍເຈົ້າຜູ້ກົກນັ້ນໄປໃສຊັ້ນ? ແລະ ອານວຍປ້າ ມາພີ້ ມານຳແມ່ເຈົ້າ. ໄປຫຼິ້ນແລ້ວລະວະ. ມີແຕ່ແນະນຳບອກລາວວ່າ ໃຫ້ທາງຄອບຄົວເຂົ້າໃຈນຳກັນຫັ້ນແຫຼະ ວ່າເພິ່ນຊິມາປຸກເຮືອນໃຫ້ ແລ້ວກະຈະໄດ້ມ້າງຫຼັງນີ້ຫັ້ນນະ ຢ້ານວ່າລູກເຕົ້າລາວບໍ່ພໍໃຈນີ້ກໍເປັນໄປໄດ້ເດ້. Mẹ ta mà con mày chưa bỏ. Phải nói ta đùng nó như tua đùng này. Tôi cho như ta tụp át vậy. Mẹ ta mà có con mày tôi. Cô khen rồi. Hử? Mày tôi cho ta. Kỳ khăn lý khai ta bơ khăn nhà tua này nhà ta ta mày đến khai tôi. Nó lúc là bố đây hai. ບໍ່ມີບັນຫາບໍ່? ບໍ່ມີບັນຫາບໍ່ເອື້ອຍ? ຈົນວ່າຜິດກັນເລື່ອງມ້າງເຮືອນນະ ພໍແຮງເດ້ເນາະ. ບໍ່ດອກ ເຂົາເຮັດເຮືອນໃຫ້ຢູ່ ບໍ່ແມ່ນເຂົາຊິມ້າງແລ້ວກໍບໍ່ໄດ້ເຮັດເນາະ. ຂ້ອຍວ່າ ນັ້ນແຫຼະ ຢ້ານວ່າບໍ່ເຂົ້າໃຈຫັ້ນນະ ອ້າຍກໍເລີຍຕ້ອງຖາມລອບໆ ແມ່ນ ກັນໄວ້ຫັ້ນນະ. ເຂົ້າໃຈ. ອັນນີ້ແທ້ແລ້ວເພິ່ນອະນຸມັດແລ້ວກໍມັນຊິເປັນຫຍັງກໍແລ້ວແຕ່ເດ້ບາດນີ້. ແມ່ນ ເອົາໄປ ຄັນຈະໄມ່ໄປກ່ອນ ແມ່ນ ແຕ່ເພິ່ນຍົບ ຈະບອກເດ້ ແຕ່ເພິ່ນຍົບແມ່ນ ເພິ່ນຍົບກິນເຈີ. ເອົາຊະເນາະ ຄັນວ່າມ້າງແລ້ວນີ້ຊິໄປປຸກນອນຢູ່ໝ່ອງໃດສາກ່ອນບາດນີ້? ຮະ? ລາວວ່າຊິນອນນັ້ນນະ. ຢູ່ໃສເກາະ? ເລົ້າເຂົ້າຫັ້ນແຫຼະ. ເລົ້າເຂົ້າເທິງຫັ້ນບໍ່? ແມ່ນ. ຈັກຄົນນອນຢູ່ຫັ້ນ? ບໍ່ມີໃຜນອນ ລາວຊິນອນເດ້. ອໍ ນອນກັບນ້ອງນີ້ບໍ່? ເອົາ ລູກຊາຍເດ້ສະ ນອນໃສລູກຊາຍນະ? ລູກຊາຍບອກໄປນອນເຮືອນໝູ່ຫັ້ນລະ. ໄດ້ຢູ່ແມ່ນບໍ່? ໄດ້. ອໍ ກໍດີຄືກັນ ແຕ່ວ່າຕ້ອງໄປເບິ່ງໂຕນັ້ນແຫຼະ ວ່າຊິນອນໄດ້ບໍ່ເນາະ. ແຕ່ມັນຍັງ ມັນບໍ່ໄດ້ລົ້ມບໍ່ໄດ້ຫຍັງບໍ່? ບໍ່ດອກ ເພາະວ່າຍາມນີ້ບໍ່ແມ່ນຍາມຝົນເດ້. ດຽວເຮົາຈັ່ງຂຶ້ນໄປປັບ. ອັນນັ້ນ ອັນເປັນເລົ້າເຂົ້າບໍ່ ຄືເລົ້າຫຍັງ? ແມ່ນ ເລົ້າເຂົ້າ. ຂອງໃຜນັ້ນນະ? ຂອງຫຍັງເຂົາເອີ້ນຫັ້ນນະ ອ້າຍຂອງຜົວລາວເດ້. ລຸງບໍ່? ອໍ ເປັນເຮືອນເກົ່າຂອງລຸງຊັ້ນບໍ່? ແຕ່ວ່າອັນເຂົ້າມີບໍ່ຢູ່ຫັ້ນນະ? ບໍ່ມີແລ້ວເຂົ້າ. ຄືອ້າຍຄືເຫັນເຈົ້າຂຶ້ນໄປມື້ນັ້ນ ຂຶ້ນໄປຫຍັງຊັ້ນ? ເຂົ້າ ເບິ່ງເລົ້າເຂົ້າຫັ້ນແຫຼະ ເບິ່ງເຂົ້າຫັ້ນແຫຼະ ແຕ່ວ່າບໍ່ມີເຂົ້າ. ແຕ່ບໍ່ມີເຂົ້າ ເບິ່ງໄກ່ເລີຍ ແມ່ນໄກ່ຂ້ອຍອັນນັ້ນ ມັນໄຂ່ໝ່ອງນັ້ນເດ້. ຫານຊິບໍ່ໄປລົບກວນຄອກໄກ່ໃຊ່ບໍ່? ວ່າມັນໄຂ່ນັ້ນເດ້ ໄດ້ປະມານຈັກໜ່ວຍລະ ສາມສີ່ໜ່ວຍ. ບໍ່ເປັນຫຍັງຊະເນາະ ມັນບໍ່ມີຝົນ ຄັນວ່າຝົນຕົກຈັ່ງເອົາຜ້າບັດຂຶ້ນມຸງເທິງພຸ້ນເນາະ. ບໍ່ມີບັນຫາຊະພີ່ນ້ອງ. ໃນການໝ່ອງບໍ່ຕ້ອງອັນນ່າມຸງກະໂຕບເນາະ ມີແຕ່ວ່າເຮົາມ້າງອັນນີ້ອອກ ແລ້ວກໍໃຫ້ລາວລຽມລຽງໄວ້ເທິງໆກໍໄດ້ເດີ. ບາງເທື່ອອາດຈະໄດ້ປັບຕົວນີ້ ມັນຈະໄດ້ຍ້າຍຫຼາຍເທື່ອເດ້. ມ້າງແລ້ວກໍອັນເປັນຫາອັນລົດແມັກໂຄ ລົດມາ ລົດໄຖມາຖາມເບິ່ງວ່າເຂົາເຈົ້າຊິເອົາເທົ່າໃດ. ຄັນວ່າເຂົາເຈົ້າອັນນັ້ນກໍຈັ່ງໄຖມາແຕ່ເທິງພຸ້ນລະ. ໂອ້ ແປງນີ້ງາມເດ້ນີ້ ປຸກໄດ້ຫ້າຫຼັງພຸ້ນເດ້ນີ້ ເຮືອນຢູ່ນີ້ບາດນີ້. ແມ່ນ ອັນນີ້ມັນຍັງ ມັນມີຊີ້ນີ້ ບໍ່ ໄປກໍບໍ່ກ້າປຸກແລ້ວແບບນີ້ເນາະ. ບໍ່ກ້າຢູ່. ໃຫ້ລາວກວດແຕ່ເທິງພຸ້ນແຫຼະນີ້ ໄຖລົງມາພີ້ ພໍດີພຽງ. ງາມໄປແລ້ວບາດນີ້ ໄປມາຫາສູ່ນີ້ກໍຢາກແວ່ແລ້ວບາດນີ້. ເດີນງາມເນາະ. ອ່ະ ໄປ ຍ່າງມາພີ້ກ່ອນກໍໄດ້. ອັນວ່າ ອັນ ນ້ອງແນັດມີແຕ່ຖາມທາງອັນນີ້ແຫຼະ ຖາມໃຫ້ຕົກແຕກເລີຍ ເພາະວ່າຖ້າວ່າໂອເຄກໍແມ່ນວ່າມ້າງໂລດໄດ໋ ມື້ອື່ນ ຫຼືວ່າມື້ຮືກໍໄດ້ ເອົາແບບນີ້ໂລດໄດ໋. ໃຫ້ເຂົາມ້າງເອງບໍ່? ມ້າງເອງແຫຼະ. ມັນໄປ ຄັນ ມ້າງເອງ ຫຼືວ່າ ເຈີກັນເນາະ ມ້າງເລີຍ ຕະເຣິບ ຕະເຣິບ ລະມັນຈະເນາະ ມ້າງລູກເມຍນະ ຄັນບືນຈະບ່ອນຍາດເກ ຍາດເກແມ່ນ ຄັນຍາບືນບ່ອນອາດເຈີເກ ຕະເວັນຍ່າງໂທນັງຍາມ້າງ. ມີແຕ່ ຄັນວ່າຊ່າງເພິ່ນວ່າງກໍໃຫ້ຊ່າງເພິ່ນມາມ້າງຊ່ອຍກໍໄດ້ຫັ້ນນະ. ຊ່າງບໍ່ວ່າງດອກມື້ອື່ນ ເພາະວ່າຄົນມັນ ຫຼືວ່າມື້ຮືກໍໄດ້ຫັ້ນນະເນາະ ບໍ່ແມ່ນມື້ນີ້ກໍມື້ຮືກໍໄດ້ ລອງຖາມເບິ່ງຊ່າງເບິ່ງ. ຍົກຕົວຢ່າງໃຫ້ທາງອັນຍ່າລາວນະເປັນຄົນນຳພາຊະ. ມ້າງຫຍັງເທື່ອໄມ້ໂຕທີ່ມັນມີປະໂຫຍດໃຫ້ລາວຄັດແຍກໆໄວ້ ແຕ່ວ່າອ້າຍກໍຊິເຂົ້າມາເບິ່ງຍາມຢູ່ມື້ມ້າງຫັ້ນນະ. ໂດຍ ມາເບິ່ງໂຕໃດ ລາງເທື່ອໄດ້ໂຕໃດຕໍ່ເຕີມກໍເຮົາເອົາໄວ້ໃສ່ກັບເຮືອນຫຼັງໃໝ່ນຳຫັ້ນນະ ປະຢັດງົບໄປອີກ. ບໍ່ແມ່ນມ້າງມື້ນີ້ກໍເປັນມື້ອື່ນຊະເນາະ ເຜື່ອໄວ້ເນາະ. ແມ່ນ ເພາະມື້ອື່ນລາງເທື່ອນີ້ຢາກໃຫ້ລາວໄປເຄຍໝ່ອງອັນ ໝ່ອງຊິຫຼັບຊິນອນຊະ. ແມ່ນ ໝ່ອງທຳຄວາມສະອາດ ແລ້ວກໍຈັ່ງເອົາເສື້ອຜ້າໜ້າແພໄປພຸ້ນນະ. ໂດຍ ໂຕໃດມັນບໍ່ນັ້ນກໍໃຫ້ມັນໄປສ້ອມໄປແຊມເນາະລູກເນາະ. ອັນໂອນເຍລະມັດມາກໍເຄື່ອງຄາວເຍໄດ້ເຍປະກີ້ໄປຊາເຍກີ້ໄວ້ ຊາເຍດົກກີ້ ອຸນສະອາດ ຈິດເນາະ ກະເຍາະເຍປະກີ້ ຕາກັນນະເຍ. ເມືອງກໍໄປເມືອງກູດອຍດົງຕິ. ເຄື່ອງຂອງກໍຊິບໍ່ຫຼາຍປານໃດດອກເນາະ ເປັນຜ້າຫົ່ມຜ້າແພເນາະ. ບໍ່ໄດ້ມີຕູ້ມີຕີ້ເນາະ. ບໍ່ມີ ມີແຕ່ຜ້າຫົ່ມເລັກໆນ້ອຍໆເນາະ. ເຄື່ອງໃຊ້ນີ້ແຫຼະ ເສື້ອຜ້າອີ່ຫຍັງ. ພໍດີແລ້ວ ຄັນເສື້ອຜ້າໂຕໃດທີ່ມັນກະໃສ່ບໍ່ໄດ້ນະ ໃຫ້ລາວເອົາຖິ້ມໂລດເດີ. ດຽວຊິມີເສື້ອຜ້າມາ ມີມາໃຫ້ຢູ່ດອກ ດຽວພີ່ນ້ອງເພິ່ນຝາກມາໃຫ້ມາແຕ່ໄທ ມີມາເລື້ອຍຢູ່ດອກ. ເສື້ອຜ້າໂຕໃດເກົ່າກໍເອົາໄປຖິ້ມເລີຍ ບໍ່ຕ້ອງເກັບໄວ້ຫັ້ນນະ. ໂດຍ. ແລ້ວລົບກວນທາງນ້ອງແນັດນີ້ແຫຼະພີ່ນ້ອງ ເປັນລ່າມ ຊິປ່ຽນຊື່ຫັ້ນນະ ເປັນຊື່ນ້ອງລ່າມຊັ້ນບໍ່ເນາະ. ແມ່ນ. ເນາະ ເປັນຈັ່ງໃດທາງນີ້ກໍຄືນິ່ງແທ້ນີ້ເນາະ. ໂອ້ຍ ດີໃຈກໍແມ່ນ ດີໃຈກັບບໍ່ດີໃຈນີ້ນິ່ງເນາະ ຄືກັນເລີຍເນາະ. ແມ່ນ. ບໍ່ມີໄຫ້ບໍ່ມີໂສກເລີຍເນາະ. ເຂົາບໍ່ຖາມກໍບໍ່ປາກ. ໂອ້ຍເນາະ ຫັດເວົ້າໄດ້ລູກເດ້ເນາະ. ຫັດສູ້ໜ້າຄົນເດ້ ໄປຢ້ານຄົນ ເວົ້າໂລດ. ອຳປານມີຈັງອອກກວ່າ. ຄິດຊະວ່າເຮົາເປັນແມ່ຄ້າຊະ ແມ່ຄ້າຢູ່ໃນຕະຫຼາດ ຂາຍຜັກຂາຍພວກນີ້ຢູ່ແນວກິນ ຖ້າເຮົາບໍ່ເວົ້ານັ້ນ ມັນບໍ່ມີໃຜຢາກຊື້ຊ່ອຍ. ແມ່ນ. ເອີ້ນເອົາໂລດ ຊື້ບໍ່ຊື້ນະ ເອີ້ນໄປກ່ອນ ຄືເຈົ້າຫາກິນນີ້ແຫຼະ ໄປຫາໝ່ອງຖືກໝ່ອງໝານກໍໄດ້ກິນ ຫາປູຫາປາກະ ມີແຕ່ແນວນັ້ນແຫຼະເນາະ. ຄຸຍກັບລາວວ່າມື້ອື່ນບໍ່ໄດ້ມ້າງ ກໍແມ່ນວ່າມື້ອື່ນຍ້າຍເຄື່ອງຂອງ. ແມ່ນ. ໄປເຄຍໂຕນັ້ນລະ ກໍວ່າບ້ານກໍອ້າຍເອື້ອຍນ້ອງນີ້ແຫຼະເນາະ ມາມ້າງຊ່ອຍກັນ. ໂຕໃດສິ່ງຂອງທີ່ສຳຄັນນັ້ນ ບອກລາວໃຫ້ລາວເກັບໄວ້ດີໆເດີ. ຈັກໜ່ອຍມ້າງອອກໄປໂດຍບໍ່ເຫັນເດ້ ນີ້ຄືລົດຕົກຄອງຕົກຫຍັງພວກນັ້ນ ຊິມ້າງງ່າຍດອກເນາະ ເບິ່ງລົ້ມເລີຍເນາະ. ງ່າຍ. ບໍ່ພໍຊົ່ວໂມງຊ້ຳບໍ່ຈັກ. ຈັກຄືກັນ ຖ້າຄົນຫຼາຍກໍບໍ່ຮອດຊົ່ວໂມງ ຢ້ານແຕ່ຄົນແບບມີຫັ້ນແຫຼະ ຢ້ານເຂົາ ບໍ່ ມ້າງຈັກສອງສາມຄົນນີ້ກໍໄດ້. ອັນນ່ານີ້ເດ້ ລູກເຈົ້າຫັ້ນເດ້ ລູກ ປ້າຕ່າງມາກໍ ອັນນີ້ ລູກຊາຍເດ້ຈັກຄົນ ອ້າຍເຈົ້າຈັກຄົນລູກ? ໄດ້ ລາວວ່າໄດ້ ອ້າຍສາມຄົນ ຜູ້ອ້າຍສາມຄົນ ແລ້ວກໍທັງອ້າຍນ້ອງມານີ້ກໍພໍແລ້ວເນາະ. ເຫຼືອແລ້ວນີ້ກໍ ແມ່ນ. ຄືອັນ ຄືບໍ່ຊຽງຢາກແນະນຳເພີ່ມເຕີມກໍຄື ອັນນ່າ ໃຫ້ລາວ ລູກຊາຍນະ ຜູ້ທີ່ບໍ່ໄດ້ເຮັດວຽກນີ້ ພໍໃຫ້ມາຊ່ອຍວຽກໃນເຮືອນຊານດີກວ່າ ຊ່ອຍກັນເນາະ ຫຼືວ່າຫາປະສົບການ ບັດຍາມຊ່າງເພິ່ນມາເຮັດວຽກຫັ້ນນະ ຈັບບາຍຊ່ອຍກັນກໍໄດ້. ໂດຍ. ຫຼືວ່າມ້າງໂຕນີ້ແຫຼະເນາະ ຍັງບໍ່ທັນໄດ້ເຫັນຢູ່ເດ້ນີ້ ແມ່ນຈັກໜ້າຕາໜວດແບບໃດ. ເບິດເຂົ້າໄປ. ມີແຕ່ວ່າບັດອັນນັ້ນແຫຼະ ບັດມ້າງແລ້ວຈັ່ງເຂົາເຈົ້າຢູ່ນຳກັນເນາະ. ໂດຍ ໂດຍ. ລາວເຂົ້າໃຈຢູ່ບໍ່? ເຂົ້າໃຈຢູ່ບໍ່ເອື້ອຍ? ອັນປ້າແມ່ເຂົ້າໃຈແຕ່ອັນໃດແຕ່ ຮະ? ຄືຕະລັກ ລາວບໍ່ເຂົ້າໃຈເລີຍ. ແບບໃດເກາະ? ລາວບໍ່ຮູ້ລາວວ່າ. ບໍ່ຮູ້ແບບໃດນະ? ແບບບໍ່ເຂົ້າໃຈຫັ້ນນະ ຈັກອ້າຍເວົ້າຫຍັງ. ບໍ່ ແຕ່ວ່າໃຫ້ເຂົ້າໃຈເລື່ອງທີ່ຊິມ້າງນີ້ຫັ້ນນະ. ອັນນີ້ລາວເຂົ້າໃຈແລ້ວຂ້ອຍ. ອໍ ເຂົ້າໃຈບໍ່ລູກ? ໂດຍ. ເຂົ້າໃຈແລ້ວບໍ່ນິ່ງໄດ້ ໂອເຄໄດ້ເນາະ. ໄປແຕ່ຣຶບແຕ່ວ່າມັນຮຽນມ້າງອະດົງ ຍາໂອນນ້ອຍຈື່ອາຍຈື່ຍາມ້າງອະດົງ. ຕະໂຣຕະຍຸວະຕະຣຶບຕະຣຶບ ແມ່ນມັດມາກະເກຣິງ ມັດມາກະເກຣິງ ມີຊັນ ບ່ອນສູຍາເອົາທຳຕະ ອັນເກ. ອັນນີ້ ອັນມື້ອື່ນຄັນວ່ານັ້ນກໍໃຫ້ຍົກຍ້າຍເສື້ອຜ້າລູກເດີ. ກິນໃສ່ອັນເລີ່ມໂດນນອຕະເຍົານອນເອົາ ເພາະວ່າຖ້າເຮົາໄດ້ເຮັດແລ້ວນີ້ ເຮົາບໍ່ຢາກລໍຖ້າເວລານານຫັ້ນນະ ຄືຢາກໃຫ້ຕໍ່ເນື່ອງໄປເລີຍ ບໍ່ຢາກໃຫ້ຢຸດ ມັນມີວຽກຫຼາຍແດ່ເນາະ ຄືດຶງເວລາຊ່ອຍກັນຫັ້ນແຫຼະ ຫາຢູ່ຫາກິນກະຢຸດກ່ອນ. ສັງ ຂົນເຄື່ອງຂອງຕົວໃດສຳຄັນນະ ລະໄປເຄຍຕົວນັ້ນລະ ເຄຍຕົວນັ້ນກ່ອນ. ແມ່ນ. ໝ່ອງຫຼັບໝ່ອງນອນ. ເອົາ ຕົວນີ້ເຂົ້າໃຈກັນແລ້ວເນາະ. ໂດຍ. ມື້ຮືມ້າງກໍໄດ້ເດີ ມື້ຮືກໍໄດ້ ມື້ນີ້ນັ້ນ ມື້ນັ້ນເຄຍເຄື່ອງຂອງເນາະ. ໂດຍ. ໄປຍ່າງໄປເບິ່ງໝ່ອງນອນກ່ອນໄປ ຄັນວ່ານະ ໄປສະເລະບ່ອນແລະ ມັນຊິເປັນຕາຢູ່ບໍ່ ຄັນບໍ່ຄືກໍເຮັດໃໝ່ໄດ້ ຈັກໜ້ອຍນອນໂລດ ລົ້ມຫັກລົງໂລດ ບໍ່ແຮງເດ້ເນາະ. ໂອ້ ເປຍບໍ່ເຈົ້າ. ເປັນຫຍັງນະ? ຈູປະ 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 ຈູ ແງດປຽ ໄປ ໄປເບິ່ງກ່ອນພີ່ນ້ອງເອີຍ. ກະເຈັດໃນງຽບ ໄປຈູອັດກຳເບຍປາລະ ບາງເທື່ອໄດ້ປັບດິນໃຫ້ລາວໃໝ່ ມັນບໍ່ປັບກໍມັນບໍ່ງາມພີ່ນ້ອງເອີຍເນາະ. ນີ້ບໍ່ ອັນເສົາມັນບໍ່ໄດ້ນັ້ນບໍ່ ບໍ່ໄດ້ຫັກບໍ່ໄດ້ຫຍັງບໍ່? ບໍ່ດອກ. ໃຊ່ນະ ຂຶ້ນເບິ່ງຢູ່ຫະ. ເອື້ອຍ. ຢ້ານແຕ່ຂັ້ນໄດນີ້ແຫຼະ. ໃສ່ເບິ່ງຫາ ຈີ່ຕົວເລີຍ ໃສ່ອາດໄວ້ ໃສ່ເບິ່ງ ເຮົາຊິເປີດເບິ່ງ. ຕະກີ້ນີ້ໃຜນອນຢູ່ນີ້ນະ? ຜູ້ສາວ. ຫຶ? ຜູ້ສາວ. ຜູ້ສາວ. ເອົາ ເຮືອນຜູ້ສາວໂສດບໍ່ນີ້ນະ? ຕະກີ້ຫັ້ນເປັນ ເອົາອີກແລ້ວ ເຮືອນຜູ້ສາວໂສດບໍ່ນີ້ນະ? ນອນຄົນດຽວແລ້ວມີຜູ້ບ່າວມາຫຼິ້ນນຳ? ໂອ້ຍ ຫຼາຍຄົນນອນ ປະມານສີ່ຄົນນະ ຜູ້ສາວນະ. ສາມສີ່ຄົນ. ເອົ້າ ແມ່ນ ບັດນີ້ເອື້ອຍລາວຊິມານອນໄດ້ຢູ່ບໍ່ຊະບັດນີ້? ໄດ້ ຊິເປັນ ຕອນນີ້ບໍ່ໄດ້ມີໃຜນອນບໍ່? ແຕ່ບໍ່ອື່ນຢູ່ຕົວ ໃສ່ເຕັມເປຕາໄວ້ໃສ່. ໂອ້ ໄດ້ຢູ່ ເທິງໆນີ້ແໜ້ນຢູ່ເນາະ. ແນ່ ໂອ້ຍ ນອນໄດ້ 10 ຄົນ. ໃສ່ ຂຶ້ນໄປເບິ່ງຢູ່ຫະ. ໄປລູກ ຂຶ້ນໄປເບິ່ງຢູ່ຫະ. ຄັນວ່ານັ້ນກໍຊິໄດ້ເຄຍມື້ອື່ນເນາະ. ແມ່ນ. ຫັກບໍ່ບັນໄດ? ເຮືອນສາວໂສດ ໃສ່ນະ. ໂອ້ ໂອ້ ຂີ້ຝຸ່ນ ຂີ້ຝຸ່ນ ໃສ່. ຮະ? ໂອ້ ໃສ່ແມ່ນຫຍັງອັນນີ້ນະ? ກ່ອງຫຍັງອັນນີ້ນະ? ອັນນັ້ນເຂົາໃສ່ເຂົ້າເດ້ ອັນນີ້ເດ້. ຄັນວ່າອັນນັ້ນນີ້ຕ້ອງເອົາຕົວນີ້ລົງເດ້ນີ້ເນາະ. ແມ່ນ. ບໍ່ໄດ້ໃຊ້ລະວ່າຕົວນີ້ເນາະ? ບໍ່ເລີຍ ເພາະບໍ່ມີຫຍັງ ບໍ່ໄດ້ມີເຂົ້າເນາະ. ໂອ້ ດຽວຮື້ຕົວນີ້ລົງເນາະ. ນີ້ ຄັນວ່າອັນນັ້ນກໍໄດ້ແລ້ວນີ້ ເອົາສາດມາປູນີ້ກໍນອນນີ້. ໂອເຄເລີຍຊະເນາະ. ໄປເດີຈຸ. ເອົາ ພາກັນມານອນຢູ່ນີ້ແຫຼະເນາະ ຕາມເຮືອນແລ້ວເນາະ. ເວີບ ນັ້ນແຫຼະພີ່ນ້ອງ ມື້ອື່ນຈັ່ງເບິ່ງນຳກັນໃໝ່ອີກ. ໄປເດີ ໄປເດີຈຸ ໄປເດີ. ຮຶບ ເປັນຄຸເຫຍື່ອຍໂລດ. ຮະ ຕາມນັ້ນແຫຼະ ມື້ອື່ນເນາະ ມື້ອື່ນມີແຕ່ວ່າອັນ ໃຫ້ລາວເຄຍຕົວນີ້ກ່ອນເນາະ ໃຫ້ລາວເຄຍຕົວນີ້ ແລ້ວກະຈັ່ງເອົາໂຍກຍ້າຍຜ້າຫົ່ມຜ້າແພມາພີ້ເດີ ເດີ. ເພາະວ່າຄືຕ່າງຄົນຕ່າງຊ່ອຍກັນໄດ໋ເນາະ. ເພາະວ່າເຮົາຊິເປັນຄົນແນະນຳ ແລ້ວຊຸມເຈົ້າກໍອັນນີ້ມາ ບອກເບິດຫັ້ນແຫຼະ ລູກເຕົ້າເຈົ້າຫັ້ນນະ ຊ່ອຍກັນເດີ ເຂົ້າໃຈເນາະລູກເນາະ. ໂດຍ. ວ່າຊິໄດ້ມ້າງອອກ ແລ້ວກໍເອົາໄມ້ຂຶ້ນມາໄວ້ເທິງພີ້ເຮືອນນະ ແລ້ວຊິເອົາອັນ ເຮືອນນັ້ນກໍເອົາລົດມາປັບລະດິນຫັ້ນແຫຼະພີ່ນ້ອງ. ເຕັມທີ່ກໍປະມານລ້ານນ້ອຍໆນີ້ແຫຼະ ບໍ່ປານໃດດອກ ລ້ານປາຍ. ເບິ່ງເຂົາເຈົ້າເບິ່ງ ຄັນວ່າມັນແພງກໍຈັ່ງເອົາຫຼາຍເຈົ້າມາຄຸຍນຳກັນ. ຄ່ອຍນຳຄ່ອຍສຶກສາໄປເລື້ອຍໆເນາະ ດຽວກໍຮຽນຮູ້ ຮຽນຮູ້ເລັກໆນ້ອຍໆ ດຽວກໍອັນນັ້ນເນາະ ພີ່ນ້ອງ. ຕອນນີ້ນ້ອງໆເພິ່ນທາງນີ້ຍັງບໍ່ຈັກຫຍັງເລີຍຢູ່ ມີແຕ່ອາໄສທາງລ່າມເຮົານີ້ແຫຼະ ເປັນຄົນອະທິບາຍ ແລ້ວກະບອກທາງນີ້ນຳ ໃຫ້ລາວເຂົ້າໃຈເນາະ. ຄຳເວົ້າຄຳຈາ ຄຳອວຍພອນໃຫ້ທາງຜູ້ໃຫຍ່ທີ່ເພິ່ນຊົດຊ່ອຍ ແລ້ວກະທີມງານມາ ໃຜໄປມາຫາສູ່ກະທັກທາຍສະບາຍດີເພິ່ນນຳເນາະ. ໜຶ້ງແລ້ວບໍ່ເຂົ້າມື້ນີ້? ເອົາ ແມ່ນບໍ່ໄດ້ໜຶ້ງບໍ່? ປົກກະຕິຄືໜຶ້ງລະ. ເບິ່ງເດີ ມີຫຍັງເດ້ ມີໃຫ້ນ້ອງເພິ່ນກ່ອນ. ບໍ່ໄດ້ຊື້ໝີ່ມາໃຫ້ຊ້ຳເນາະ ມີແຕ່ຂະໜົມມາແລ້ວນີ້ພີ່ນ້ອງເອີຍ. ເຮົາບໍ່ໄດ້ຊື້ແນວກິນມາຊ້ຳ ມີແຕ່ຂະໜົມນີ້ເດີລູກເດີ ເອົາໄປແບ່ງກັນເດີ. ມື້ອື່ນດຽວເຮົາຊິເຂົ້າມາໃໝ່ເດີ ເຮົາຊິເຂົ້າມາເບິ່ງຊຸມເຈົ້າຍ້າຍເຄື່ອງຂອງເດີ ເດີ. ຊ່າງ ອຳປາຍ ຕະຣຶມອັນນະ ໝູດລະສຸໄນນະ ຍິງຍາ ຣະມັດມາກະເກຣິງກຣາວ. ນະ ເອົາລະ ຕາມນັ້ນແຫຼະ ບອກລາວນ້ອງເດີ. ເພາະມັນຄ່ຳແລ້ວ ມື້ນີ້ເຮົາກໍຊິໄປວຽກຕໍ່ອີກຢູ່ຫັ້ນນະ. ອ່ະ ໂອເຄເດີ ເດີ ມື້ອື່ນພໍ້ກັນເດີ. ອ່ະ ບາຍບາຍ ຕາມນີ້ແຫຼະເນາະ. ດຽວເພີ່ມເຕີມຈັ່ງໃດ ດຽວບໍ່ເຊີງຊິແນະນຳບອກທາງນ້ອງແນັດ ແລ້ວກະບອກທາງຄອບຄົວເພິ່ນເພີ່ມເຕີມອີກພີ່ນ້ອງເນາະ ເພາະວ່າອາດຈະໄດ້ມ້າງ ນີ້ແຫຼະເນາະ ເຮົາຊິໄດ້ເລີ່ມເລີຍນະພີ່ນ້ອງ. ຖ້າບໍ່ເລີ່ມມື້ນີ້ ຫຼືວ່າມື້ອື່ນມັນກໍບໍ່ໄດ້ເຮັດຈັກເທື່ອໄດ໋ພີ່ນ້ອງ. ຕ້ອງພູດຕ້ອງຄຸຍ ເພາະວ່າວຽກໂຕນີ້ກໍທາງຜູ້ໃຫຍ່ເພິ່ນມອບໝາຍ ມອບງານໃຫ້ ແລ້ວກໍເຮົາຕ້ອງພໍເຮັດເນາະ. ອັນໃດມັນຂາດ ອັນໃດທີ່ ອັນໃດກໍຈັ່ງພູດຈັ່ງຄຸຍ ແຈ້ງພີ່ແຈ້ງນ້ອງນຳກັນຫັ້ນແຫຼະ. ໄປຊະເນາະ ລາພີ່ລານ້ອງຢູ່ນີ້ກ່ອນເດີພີ່ນ້ອງເດີ ຕິດຕາມເບິ່ງນຳກັນບາດນີ້ເນາະ. ເລີ່ມແລ້ວພີ່ນ້ອງເນາະ ພຸ້ນລະເນາະ. ເອົາ ບາຍບາຍພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ.